ປັກ ໄດ້ລອງໃຊ້ແດ່ ເອົາຟາກອັນນີ້ກໍໄດ້. ອັນນັ້ນກໍລວງເອົາຄັກ ວ່າດ້ວຍການລວງໄຟແດງ. ດຽວກໍລົດຕິດຕະຫຼອດຢູ່ນີ້ນະ. ເອົ້າ ໄປອີກແລ້ວ ກໍຕິດຍາກແລ້ວ. ໂອ້ໂທ້ ເກືອບໝຸ່ນ ຂອງສາຍໄຟຫຼືເບິ່ງ. ໄດ້ 30 ພັນນະ. ອໍ ນ້ຳມັນຂຶ້ນຫຼາຍເນາະ 9,200 ນະ. ຄົນບໍ່ຮູ້ວ່ານ້ຳມັນຂຶ້ນ. ຍາມໃດກໍຈົ່ມວ່າແຕ່ນ້ຳມັນໜ້ອຍແມ່ນບໍ່? ບໍ່ ໃຊ້ 20 ພັນຕະຫຼອດເດືອນນະ. ບໍ່ເບິ່ງນີ້ເນາະ ນ້ຳມັນຂຶ້ນເນາະ. ວ່າຢາກໃຫ້ມັນໄດ້ຢູ່ລາຄາເກົ່າຢູ່ ເອົ້າ ແມ່ນໂລດແລ້ວ. ເອົາຄັກໆ ໄປລອງໄຟແດງ ເອົາຄັກໆ ອັນນີ້ກໍໄດ້. ອັນນັ້ນກໍລວງເອົາຄັກ ວ່າດ້ວຍການລວງໄຟແດງ. ດຽວກໍລົດຕິດຕະຫຼອດຢູ່ນີ້ນະ. ລ້ຽວມາກົດໃສ່ລ້ຽວ ຕັ້ງທີສອງ ຕັ້ງທີສີ່ ກະຊ້າຕັນຢູ່ນະ ບໍ່ເຫັນໄປ. ມີແບບມີມາລະຍາດນະ. ມີລົດໃຫຍ່ຂຶ້ນແລ້ວ ມາລະຍາດບໍ່ມີ. ຂີ່ເຈີແຕ່ລົດໃຫຍ່ ຂີ່ບໍ່ມີມາລະຍາດ ກໍບໍ່ດີແລ້ວຢູ່ນີ້. ໂອເຄ ຖ້າພວກແຊນີ້ກໍຕ້ອງເປີດໄຟລ້ຽວ ດຽວເບິ່ງລົດເບິ່ງແລ່ນນີ້ມີບໍ່ ບໍ່ມີກໍຂີ່ມາ ກໍເປີດໄຟລ້ຽວຂວາກັບຄືນ ແລ້ວກໍເບິ່ງລົດກໍຂີ່ເຂົ້າມາເລນລົດຈັກ ວ້າ ຊິແຊງລົດກໍໄດ້ ຮວມຫາຍໃຈຂຶ້ນ ເອົ້າ ໄຟລ້ຽວກໍຕິດຍາກແລ້ວ. ໂອ້ໂທ້ ໄປ ລືມເບິ່ງ. ເອົາລະທ່ານຜູ້ຊົມ ຈັກມື້ນີ້ມັນແມ່ນມື້ຫຍັງຂອງຂ້ອຍເນາະ. ໂອ້ຍ ຕາຍ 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 ລົດກະຊິບຽດເຂົ້າແຄມທາງ ໃນຄັນນັ້ນກະລ່ວງໄຟແດງກະລ່ວງບັກຫຼາຍ ລ່ວງເຫັນກັນຈະໆ ຂີ່ກັບບ້ານກະເກືອບຂ້ອງສາຍໄຟເນາະ ສາຍໄຟເກືອບຫ້ອຍຄໍໄປເນາະ ເກືອບເນາະ. ຜູ້ໃດຂັບຂີ່ລົດກາງຄືນກໍລະມັດລະວັງແດ່ເນາະ ລະວັງເນາະ ກາງຄືນອັນຕະລາຍສຸດເນາະ ລະມັດລະວັງສຸດໆ. ຖ້າຜູ້ໃດມັກຄລິບນີ້ກໍຝາກກົດໄລກົດຕິດຕາມແດ່ເນາະ ແລ້ວກໍກົດກະດິ່ງເນາະ ເພື່ອຈະບໍ່ພາດຄລິບໃໝ່ໆເນາະ. ມື້ນີ້ເຮົາຈະເອົາຄລິບສັ້ນໆມາໃຫ້ເບິ່ງ. ນີ້ເອື້ອຍລິຊິງກໍຕ້ອງຂໍລາໄປກ່ອນເນາະ ບາຍບາຍເນາະ. ຢ່າລືມເນາະ ຂັບລົດລະວັງຍາມກາງຄືນ ເປັນຕາຢ້ານ. ໂອເຄ.